ມື້ວານຫັກທຳມະດາເນາະ ມາມື້ນີ້ແບບຫັກລົງແບບນີ້ເລີຍ. ມັນຕົກຂຸມເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຊິພາພີ່ນ້ອງເນາະ ໄປປ່າອີກແລ້ວເນາະ. ມື້ນີ້ກະຄືເຮົາຊິພາພີ່ນ້ອງເນາະ ໄປຊ່ວຍນາຂອງເຮົາອີກໜຶ່ງມື້ເນາະ ເພາະວ່າກະມື້ວານນີ້ເນາະ ເຮົາຕັດໝາກເດືອຍອີ່ຫຍັງກະຍັງບໍ່ແລ້ວເນາະ ແລ້ວກະມື້ນີ້ກະຊິພາກັນໄປຂົນ ແລ້ວກະຕັດແດ່ເນາະ. ບໍ່ຮູ້ວ່າຊິແລ້ວບໍ່ແລ້ວເນາະ. ມື້ນີ້ກະຄືນ້າກັບອີ່ແມ່ເນາະ ແລ້ວກະນ້າເຂີຍເນາະ ເຂົາເຈົ້າພາກັນຂີ່ລົດແຕັກໆໄປກ່ອນແລ້ວ ແຕ່ວ່ານຸ່ນຈະຂີ່ລົດຈັກໄປນຳຫຼັງເນາະ ເພາະວ່າຕອນກັບມານີ້ກະຄືເຂົາເຈົ້າຈະຕາງໝາກເດືອຍຕາງຫຍັງເນາະ ຈະບໍ່ມີບ່ອນນັ່ງເນາະ. ນຸ່ນກະເລີຍວ່າ ເອີ ເອົາລົດຈັກໄປ ມັນສະດວກກວ່າເນາະ ເວລາຍາມມາກະສະດວກ ແລ້ວກະຍາມກັບກະສະດວກເນາະ. ດຽວບັນຍາກາດໃນການເດີນທາງຂອງເຮົາຊິເປັນແນວໃດເນາະ ແລ້ວກະມື້ນີ້ກະຊິມີຄົນໄປເພີ່ມອີກບໍ່ເນາະ ຫຼືວ່າແນວໃດກະບໍ່ຮູ້ຄືກັນພີ່ນ້ອງ. ດຽວຊິເປັນແນວໃດກະຊິພາພີ່ນ້ອງເນາະ ໄປເບິ່ງບັນຍາກາດພ້ອມໆກັນເລີຍເນາະພີ່ນ້ອງ ໄປກັນເລີຍ. ມື້ຕໍ່ມາເນາະ ເຮົາມານີ້ ລົດມາຕົກຂຸມອີກແລ້ວເນາະ ແຕ່ວ່າມື້ນີ້ນຸ່ນບໍ່ໄດ້ຂີ່ລົດນຳເຂົາເຈົ້າມາ ນຸ່ນຂີ່ລົດຈັກມາເດ້ ເຮັດໃຫ້ລົດການສັນຈອນນີ້ຫຍຸ້ງຍາກ. ແຍ່ເດ້ ເຊັ່ນກໍຈະບິຢາະແລ້ວ. ເອີຍ ເອີຍ ໄປທາງນີ້ດີກວ່າ ນີ້ ລຽບນີ້ໄປແຄມຫັ້ນ ທາງນີ້ດີກວ່າ. ຄ່ອຍຍູ້ມັນເອົາເອ ໄປແຄມນີ້ຍູ້ເອົາ. ໄປທາງໃດບໍ່ໄດ້ມື້ນີ້. ມື້ວານຫັກທຳມະດາເນາະ ມາມື້ນີ້ແບບຫັກລົງແບບນີ້ເລີຍ. ໃຫ້ຕຽງມວຍຈັກເກີ ໄມ້ມັນຫັກ. ບໍ່ຕົກ ຕົວນີ້ມັນຊິບໍ່ເປັນຫຍັງ ຂ້າຫັ້ນ ໂອ້ ມັນກະຫຼຸດ. ປະໂລະສອງ ຈະມາບິເລະລະຣານີ້. ໄດ້ຂົນເຄື່ອງຂົນຂອງອອກໄປ ເບິ່ງນ້ຳຈົນຖ້ວມແຖວນີ້ໝົດ. ສະພາບເນາະ ລົດເປັນແບບຊີ້. ປັນຍາຊອກແວດອູເລົ່າແລ້ວ ເດະກະນີ້ ເດະປານເດະ ມັນຕົກຂຸມເນາະ. ເວລາທີ່ເລົ່າລະວຽງ. ຕົກຂຸມຈັ່ງຊີ້ເລີຍ. ອັນນີ້ແຈ້ງຈາມວຍຈັກເກີ. ມັນຊິເບິ່ນຍ້ອຍເດ້ ມືຄອນຕີຫົວຕອກ ມັນເລີຍ. ເອົາໄປແລ້ວ ຢາຍົກເດ້ ຍົກຈັບມັນຕະກີ້ບໍ່ ຍົກມັນຕະກີ້ ເຫັນຄຶ່ງຢູ່ເນາະ. ໜຶ່ງ ສອງ ເປີຍົກ ຍົກຕົວນີ້ ຕົວນີ້ປະ ອັນຍົກດອກກາລ ປົງລໍ ຍົກມັນປົງລໍ ຊິເຕະກີລໍກາລ. ເປ້ ນອກຢາເຣາະອົມນະຫາ ນອເບືອເຄາະເອີຍເຮີ. ໂຮ ປລົດເຮືອລົງມາຕາເກີ ຄວນມາກ ເອີ ລອງກີເຍຍເກີ ແຂວນເອີ. ບໍ່ ຫ້ອງມາ ໃຜຫ້ອງມາ. ກໍແມ່ນຂອງ ຄິດວ່າແມ່ນ ຍຳອີ່ຫຍັງໃສ່ນ້ຳຜັກນະ. ມັນຂອງຈຸເຈົ້ານີ້. ເຂົາໄປຕັ້ງແຕ່ມື້ວານແມ່ນ ມື້ວານຕັດ. ຊ່ວງນີ້ໄປສວນໝາກເດືອຍຕະຫຼອດ. ສະພາບຄ່ອນຂ້າງຫຍຸ້ງຍາກກັນເລີຍ ໃນການໄປປ່າຈັ່ງຊີ້ແຫຼະ ຈະໄປຫຍຸ້ງຍາກເນາະ. ເອີຍ ລໍເດັກອອກໄປໂລດ. ເບືອນແລ້ວກະ ຢ່າຫັກຕະບັງ ຫັກ ຢ່າຫັກ ເລື່ອງທີ່ສຸດ ອັນກີ ອັນອົມ ແມ່ນກະເດະຍັງລົດນີ້ມາ. ມະນຸດຕິນອະນຽດແຍງ ລາວສູງ. ແຍງລາວສູງໃຈລົດ. ຈັກຕະກີ້ກະເລີະຢູ່ເອ. ຍົກ ຍາຍສະອອງນີ້ເອີຍ ມີມື້ກະຈະເຈັມແວະລວຍ ນີ້ລະ ເອັນດຳຈົງນີ້ກໍສັງເຈັມແວະ. ມື້ວານຕົກບ່ອນໜຶ່ງແລ້ວເນາະ ແລ້ວກໍເອົາກັບໄປ ໄປແປງ ມື້ນີ້ມາເປັນຄືເກົ່າ ໜັກກວ່າເກົ່າອີກ. ມ້າງຖິ້ມໄວ້ຕາມທາງລົດ ຮາງລົດຕ່າງຫາກ. ຈັບນີ້ກະ ປາລະກລວງນະເກມາປະຕິວັດລະ. ນີ້ພີ່ນ້ອງ ລົດເປເນາະ ລົດເປຢູ່ພຸ້ນ ຍັງບໍ່ໄດ້ເອົາມາ ເຮົາພາກັນຍ່າງເມືອເນາະ ທັງນຸ່ນທັງນ້າທັງອັນອີ່ແມ່ເນາະ ອັນນັກເຂີຍລາວຊິອັນແປງລົດໄຖຫັ້ນແລ້ວ ແລ້ວກໍລາວກໍຊິອັນເອົາລົດໄຖຫັ້ນມາມ້ຽນໄວ້ຢູ່ສວນນີ້ ແລ້ວກໍລາວຊິເອົາລົດຈັກເມືອບ້ານເນາະ ເມືອເອົາຄອນຕີເອົາຫຍັງແຫຼະ ຊິມາແປງ. ໂອ້ຍ ຫຍຸ້ງຍາກເນາະ ທາງກໍບໍ່ໄດ້ສະດວກເດ້ ທາງນີ້ ນ້ຳເໝືອງຈັ່ງຊີ້ເນາະ ເຂົາເຈົ້າຍັງອັນປ່ອຍນ້ຳແຮງໂພດເນາະ ແລ້ວກໍເສັ້ນທາງຄ່ອນຂ້າງຍາກລຳບາກເນາະ ເປັນຈັ່ງຊີ້ ເພາະວ່າມື້ວານນີ້ຝົນຕົກເນາະ ຝົນຕົກມັນກໍເລີຍແບບວ່າທາງກໍບໍ່ສະດວກປານໃດເດ້ ເຂົາເຈົ້າຍັງບໍ່ແປງທາງແດ່ເນາະ. ເຂົາເຈົ້າມາເກັບເງິນເນາະ ແຕ່ລະຄອບຄົວ ແຕ່ລະຄອບຄົວແລ້ວ ວ່າອັນຊິແປງທາງອັນນີ້ນະ ຄອບຄົວໜຶ່ງ 200,000 ກີບເນາະ ຄ່າແປງທາງ. ແຕ່ລະປີເຂົາເຈົ້າຈະມາເກັບ ແລ້ວກໍຈະມາແປງທາງນີ້ ເວລາອັນເຮົາຕັດໝາກເດືອຍບໍ ເຮົາເອົາເຂົ້າອີ່ຫຍັງຕ່າງໆເນາະ ກັບບ້ານມັນກໍຈະສະດວກສະບາຍຫຼາຍຂຶ້ນເນາະ. ໂອ້ຍ ທາງລົດຈັກມາຍັງຍາກແລ້ວ. ຂີ່ລົດໃຫຍ່ນີ້ບໍ່ໃຫ້ວ່າແຫຼະ ຂີ່ລົດແຕັກໆ ຂີ່ລົດຫຍັງນີ້ຍາກເນາະ ຈັ່ງຊີ້. ຕອນນີ້ມາຮອດແລ້ວກໍ ນຸ່ນກັບອີ່ແມ່ເລີ່ມພາກັນປູຜ້າບັດເນາະ ນ້າຍັງເມືອເບິ່ງລົດແຕັກໆຢູ່ພຸ້ນວ່າຊິດີບໍ່ດີ ບໍ່ຮູ້ຄືກັນ. ແລ້ວກໍເຮົາສອງແມ່ລູກກໍຊິມາຂົນເນາະ ຂົນໝາກເດືອຍເດ້ ຂົນໝາກເດືອຍມາວາງໄວ້ຈັ່ງຊີ້ແຫຼະ ວາງລຽງເນາະ ເພາະວ່າຕັ້ງໃຈວ່າຊິເອົາລົດມາຢຽບ ລົດແຕັກໆຫັ້ນມາຢຽບເນາະ ແຕ່ວ່າບໍ່ຮູ້ວ່າຊິຢຽບໄດ້ບໍ່ ເພາະວ່າແມ່ນແຕ່ຂີ້ດິນເນາະ. ຮະ? ເບື່ອຍເມີກໍມາຕະແກມມາກໍຈະອຸກໂລດ ກໍເມີແລ້ວຈະເອົາຕຽງເນາະ. ນີ້ໃບຢາງຜ້າບັດຈ້າ ຕຽງສີ່ແຖວ ເອົາພອນຕຽງນະ. ເດີຈະອຸກເອຈານີ້. ນັ້ນກໍແມ່ຊິຂົນຖ້າກ່ອນເນາະ ເພາະວ່ານ້າຍັງໄປເມືອເບິ່ງລົດແຕັກໆ ດີບໍ່ດີກໍບໍ່ຮູ້ຄືກັນ. ຝົນຟ້ານີ້ກໍບໍ່ເປັນໃຈເນາະ ເບິ່ງສະພາບນີ້ຄືຝົນຊິຕົກແຮງນີ້ ຄືມື້ວານອີກລະເນາະ. ແຕ່ຄັນວ່າຝົນບໍ່ຕົກກໍຖືວ່າໂຊກດີໄປ ຖ້າຝົນຕົກນີ້ຖືວ່າ ໂອ້ຍ ແຖວນີ້ນີ້ນ້ຳນີ້ໄຫຼມາອຸຍຸແຫຼະ ເຕັມເລີຍແຫຼະ. ຂະໜາດຢູ່ນີ້ສຽງນ້ຳບັກແຮງນີ້ ຢູ່ເທິງນີ້ນ້ຳເໝືອງເນາະ. ດຽວຂໍອະນຸຍາດໄປຂົນໝາກເດືອຍກ່ອນເນາະ ຊິບໍ່ແລ້ວຮຸ ມື້ນີ້ຈັກຊິຈັ່ງໃດຕໍ່ ເພາະທາງນັ້ນກໍຕັດກໍຍັງບໍ່ແລ້ວເທື່ອ. ພຸ້ນ ອີ່ແມ່ເປ້ມາແລ້ວ. ນີ້ເຮົາໄດ້ເປ້ກອງຈັ່ງຊີ້ເນາະ ເພາະວ່າລົດແຕັກໆຂອງເຮົາແປງຍັງບໍ່ແລ້ວເທື່ອ. ຖ້າແລ້ວກໍໜ້າຈະໄດ້ຕີໄດ້ທັບມື້ນີ້ເນາະ ໄດ້ຢຽບມື້ນີ້. ແຕ່ວ່າຄັນວ່າບໍ່ແລ້ວກໍຊິໄດ້ກອງປະໄວ້ມື້ອື່ນ ຈຶ່ງຊິມາທັບມາຢຽບເນາະ. ນີ້ ໜ້ານີ້ ເອົາມາກອງເນາະ ຂົນມາກອງ ເພາະວ່າຢ້ານຝົນຊິຕົກແດ່. ໂອ້ຍ ຫຍຸ້ງຍາກເນາະ ອີ່ຫຍັງກໍ ພຸ້ນເບິ່ງອີ່ແມ່ເປ້ມາຫຼາຍເນາະ. ເຮົາຫາກໍຂົນໜ້ອຍດຽວຊື່ໆໄດ໋ນີ້ ບໍ່ມີບ່ອນຊິປະແລ້ວ. ພຸ້ນ ຍັງຢູ່ພຸ້ນຢູ່ເນາະ ຍັງບໍ່ເຫ ແຖວນີ້ຍັງບໍ່ໄດ້ຂົນ ຂົນໜ້ອຍໜຶ່ງແຖວເທິງນີ້ແຫຼະ ແຖວລຸ່ມກໍຍັງບໍ່ໄດ້ຂົນ. ນີ້ ຂົນກະຂົນແບບນີ້ນະ ກອງປະໄວ້ເບື້ອງດຽວ ເພາະວ່າເບື້ອງນີ້ກະປະໄວ້ໃຫ້ລົດແດ່ເນາະ ເພາະວ່າລົດຜ່ານໄປຜ່ານມາ ຫຼືວ່າຢ້ານຝົນຕົກ ກໍຢ້ານນ້ຳມັນໄຫຼທາງກາງນີ້ນະ ປະຢູ່ແຄມເອົາ. ນີ້ ລຽງຈັ່ງຊີ້ເລີຍ. ອັນໜາຍັງປຽກຢູ່ເລີຍ ມື້ວານຝົນຕົກໜັກເນາະ. ນີ້ ນ້າເຂົາເຈົ້າມາແປງແລ້ວເນາະ ພຸ້ນ ກຳລັງແປງ ແຕ່ວ່າເຮົາຊິມາກິນເຂົ້າແລ້ວຂອງເຮົານະ. ນີ້ ຄວາມຫິວເຂົ້າ ດຽວນີ້ 12 ໂມງປາຍແລ້ວ ພາກັນຫິວເຂົ້າ. ແຖວວ່າຂອງກິນຂອງເຮົາວັນນີ້ມີແຈ່ວ ຕຳແຈ່ວ ແລ້ວກໍແກງຜັກກາດໃສ່ຊີ້ນໝູເນາະ ປະມານນີ້ ກິນສາມຄົນເນາະ. ຄົນໜຶ່ງຍັງກຳລັງແປງອັນລົດ. ມາເດີ ກິນເຂົ້າສວຍນຳກັນພີ່ນ້ອງ. ນີ້ນະ ຕົວໝໍ້ ໂອ້ຍ ນິດໜ້າມາອີກ. ໂອ້ ສະບາຍ ຮີບລົງເລີຍ ຮີບລົງເລີຍ. ມັນຢາກເສຍເບື່ອ ມາເລີຍຊິ ມາຊ່ວຍອີກຊິປຶ ໜຶ່ງຄື 3,000 18 ກໍ ບໍ່ໄດ້ກິນເປັນເສັ້ນນ້ອຍອຳນັ້ນ ມາແຮງງານກໍມີ. ຕອນນອນລຳ ຈະມີແປ້ງນ້ຳຕານຢູ່ນະ ລະເນຍກະ ຄັນ ຄັນ ແມ່ເປັນຕາກ້ອງ. ເອີຍ ກໍສັງກຸນບໍ່ສຶດມັດ. ນນັ່ງເນາະ ນັ່ງລ້າໆ. ອີ່ແມ່ເປັນມືກ້ອງເນາະ. ໂອ້ ການີ້ສູ້ ກໍໄປກິນຫຍັງນັ້ນລະ ບໍ່ແລ້ວ ມັນປິດ. ຕອນນີ້ເຮົາພາກັນຢຽບໝາກເດືອຍແລ້ວ ອັນໂຕທີ່ເຮົາຂົນຫັ້ນນະພີ່ນ້ອງເດ້ ເຮົາຂົນເມື່ອກີ້ເນາະ ກໍຄືລົດແຕັກໆເຮົາດີແລ້ວເນາະ ນ້າເຂີຍລາວແປງດີແລ້ວດຽວນີ້. ນີ້ຄືຝົນຊິຕົກ ແຕ່ວ່າກໍໂອເຄຢູ່ເນາະ ຟ້າແດດຟ້າລົມຢູ່ ໜ້າຈະບໍ່ຕົກເນາະ ມື້ນີ້ຖືວ່າປອດໄພເນາະ ຖືວ່າເຮົາກໍໜ້າຈະແລ້ວວຽກເຮົາຢູ່ເນາະ. ຄັນບໍ່ແລ້ວກໍໜ້າຈະຍັງໜ້ອຍໜຶ່ງຫັ້ນແຫຼະ ເພາະວ່າມື້ນີ້ກໍເຕັມທີ່ແລ້ວເນາະ ມາກໍລົດເປຕາມທາງແດ່ ໄຄ ແຕ່ວ່າຍັງໄດ້ຢຽບໝາກເດືອຍຢູ່ເນາະ. ນີ້ເອົາລົດແຕັກໆແບບຊີ້ຢຽບ ຢຽບມັນໄດ້ຫຼາຍກວ່າອັນນະ ເວລາເຮົາຕັດແລ້ວເຮົາມາຕີຫັ້ນນະ ຕີນີ້ ໂອ້ຍ ແມ່ນມື້ນີ້ ຄັນໄດ້ປະມານ 20 ເປົານີ້ ໂອ້ ຕາຍເລີຍ 40 ຄົນເອົາບໍ່ຢູ່ເນາະ ປະມານນັ້ນນະ. ແຕ່ວ່າດຽວນີ້ມີລົດທັນສະໄໝ ຢຽບແບບຊີ້ ສີ່ຄົນນີ້ໜ້າຈະໄດ້ຢູ່ 20 ເປົາ 20 ເປົາເນາະ. ດຽວຂໍອະນຸຍາດທຳງານກ່ອນທຸກຄົນ ຊ່ວງນີ້ອາດຈະເຫັນເຮັດວຽກຕະຫຼອດເນາະ ມາສວນຕະຫຼອດ. ຫຼັງຈາກທີ່ເຮົາຢຽບແລ້ວເນາະ ເຮົາກໍໄດ້ຮື້ເຟືອງມັນເນາະ ອອກຖິ້ມຕາມນີ້ພີ່ນ້ອງ ຮື້ຖິ້ມເຟືອງນີ້ຫຼາຍແທ້ຫຼາຍວ່າ. ຕອນນີ້ກໍເຖິງເວລາການເປົາແລ້ວ ທຳງານແບບນີ້ເລີຍນະທຸກຄົນ. ເມື່ອຍເມີ້. ນີ້ ຂັ້ນຕອນການເປົານີ້ ເປົາໃຫ້ມັນສະອາດເນາະ ໂຕທີ່ມັນລີບມັນຫຍັງຫັ້ນນະ ມັນຂາວໆຢູ່ຊີ້ເນາະ ເດ້ ເຮົາບໍ່ເອົາເນາະ ເອົາແຕ່ໂຕທີ່ແບບວ່າມັນໃຊ້ງານໄດ້ແທ້ເນາະ ມີແກ່ນ ມີເມັດມີແກ່ນ ສະອາດ ເຈົ້າເປົາໃຫ້ມັນສະອາດຈັ່ງຊີ້. ນີ້ເມື່ອກີ້ເປົາໄປໜ້ອຍໜຶ່ງແລ້ວ ໄດ້ສາມເປົາປາຍເນາະ ນີ້ ອັນນີ້ເດ້ເນາະ ຍັງສອງກອງ ອັນນີ້ຄືຊິໄດ້ຮອດສີ່ຫ້າເປົາ ອັນນີ້ນະ ຫຼາຍກວ່າໝູ່ ອັນນີ້ໜ້ອຍ ອັນເຮົາເປົາເມື່ອກີ້ກໍໜ້ອຍເນາະ. ມາລອງເບິ່ງ ໄດ້ຈານນີ້. ນີ້ພີ່ນ້ອງ ຫຼັງຈາກທີ່ເຮົາປັດເຮົາຫຍັງແລ້ວເນາະ ແລ້ວກໍເຮົາກໍຕັກໃສ່ເປົານີ້ໄດ້ປະມານນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພໍດີໄດ້ 10 ເປົາເນາະພີ່ນ້ອງ ໄດ້ 10 ເປົາ ພໍດີມືດ ພໍດີມືດເລີຍ ແລ້ວອັນຍັງບໍ່ແລ້ວເນາະ ຕັ້ງແຕ່ບ່ອນນີ້ເມືອທາງພຸ້ນກໍຍັງບໍ່ເກັບເທື່ອ ຍັງບໍ່ພາກັນເອົາເທື່ອ ໜ້າຈະແມ່ນມື້ອື່ນເນາະ ນ້ານຸ່ນກັບອັນນ້າເຂີຍໜ້າຈະມາອີກ ແຕ່ວ່າເຮົາຈະບໍ່ມາແລ້ວ ເຮົາໜ້າຈະໄປວຽກຂອງເຮົາຕໍ່ເນາະ ເພາະວ່າຂອງເຮົາກໍສຸກດີເນາະ. ມື້ນີ້ກໍຄືມາຊ່ວຍນ້າເຮົາສອງມື້ເນາະ ມື້ວານກັບມື້ນີ້ ຖືວ່າວຽກເພິ່ນກໍບໍ່ແລ້ວ ແຕ່ວ່າກໍຄ່ອນຂ້າງທີ່ແບບວ່າ ກະແລ້ວກວ້າງເຕີບຫັ້ນນະເນາະ ເພາະວ່າຍັງໜ້ອຍດຽວ ເພິ່ນມາມື້ອື່ນໜ້າຈະແລ້ວເນາະ ແຕ່ວ່າເພິ່ນຊິໄດ້ຈັກເປົານີ້ກໍບໍ່ຮູ້ຄືກັນ ແຕ່ວ່າມື້ນີ້ເຮົາທັບນີ້ຖືວ່າໄດ້ປະມານ 10 ເປົາເນາະ 10 ເປົາກໍເປົາໜຶ່ງ 30 ໂລ ຄິດໄລ່ເອົາເອງວ່າຈະໄດ້ເທົ່າໃດ ໄດ້ຫຼາຍໄດ້ໜ້ອຍຄິດໄລ່ເອົາເອງ ບໍ່ຮູ້ເລີຍ. ຊ່ວງນີ້ກໍຄືມື້ນີ້ເນາະ ລາຄາໝາກເດືອຍຢູ່ທີ່ 7,200 ກີບເນາະ ໜ້າຈະປະມານ 12 ບາດ ປະມານນີ້ເນາະພີ່ນ້ອງ ກໍຖືວ່າໄດ້ຫຼາຍພໍສົມຄວນ ແລ້ວກະຊິມາຂາຍນີ້ຊິໄດ້ເທົ່າໃດບໍ່ຮູ້ແຫຼະ ເພາະວ່າເຮົາບໍ່ແມ່ນເຈົ້າຂອງເນາະ ໄວ້ມື້ໜ້າເຂົາຫາກລົມສູ່ເຮົາຟັງເນາະພີ່ນ້ອງ. ແຕ່ວ່າຄລິບວິດີໂອນີ້ນຸ່ນຂໍອະນຸຍາດປິດພຽງເທົ່ານີ້ເນາະ ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ຕອນນີ້ຂໍອະນຸຍາດກັບບ້ານກ່ອນ ບາຍບາຍ.